ພີ່ນ້ອງເອີຍ ເປີດພາບມາມື້ນີ້ ຢູ່ ກະບໍ່ໄດ້ໄປທາງໃດ ກະຢູ່ບ້ານຄືເກົ່າ ແຕ່ວ່ານ້ອງຫາເລາະເບິ່ງສວນຂອງແມ່ຍ່າພີ່ນ້ອງ ນີ້ ແລ້ວກະໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກະມີໝາກຫຸ່ງ ມີໝາກກ້ວຍ ກະປະມານນີ້. ເອົາ ຫັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ໆແມ່ໆ ແລະ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ພີ່ນ້ອງ ໃນມື້ນີ້ ກໍຄືກັບບັນຍາກາດເຢັນສະບາຍຢູ່ນີ້. ຊ່ວງນີ້ກະນ້ອງກະບໍ່ໄດ້ຄ່ອຍຖ່າຍຄລິບ ຄືບໍ່ໄດ້ຖ່າຍກະປະມານສອງສາມມື້ນີ້ແຫຼະ ແບບນ້ອງບໍ່ໄດ້ຖ່າຍເປັນຄລິບຂອງນ້ອງເອງເລີຍ ມີແຕ່ວ່າທາງອ້າຍຕູນເພິ່ນຖ່າຍ ປະມານນີ້ພີ່ນ້ອງ. ນ້ອງກະບໍ່ຮູ້ເປັນຫຍັງ ກະຄືແບບວ່າບໍ່ຮູ້ຊິຖ່າຍອີ່ຫຍັງຫັ້ນນະ ເພາະວ່າຊ່ວງນີ້ຝົນຕົກແດ່ ກະຄືພາຍຸເຂົ້າທາງລາວໃຕ້ ແຕ່ວ່າທາງນັ້ນແມ່ນນ້ອງບໍ່ຮູ້ວ່າພາຍຸເຂົ້າຫຼືບໍ່. ນີ້ ລົມພັດປິວໆຢູ່ເລີຍ ແລ້ວກະມາເປີດພາບຢູ່ສວນກາແຟຂອງແມ່ຍ່າ ນ້ອງຫາເລາະເບິ່ງ ກະຄືນ້ອງຫາເລາະເບິ່ງໝາກກ້ວຍສຸກ ຄິດວ່າຊິໄດ້ພໍ້ໝາກກ້ວຍສຸກ ແຕ່ວ່າບໍ່ພໍ້. ແລ້ວກະພໍ້ແຕ່ໝາກກ້ວຍດິບ ແຕ່ກະຢາກໃຫ້ສຸກໄວໆ ເພາະວ່ານ້ອງຮູ້ສຶກຢາກໝາກກ້ວຍ ຢາກຂອງຫວານ. ແລ້ວກະ ຈັກຈັ່ນບໍ່? ຕອນນີ້ກະປະມານ ເວລາກະປະມານ 2 ໂມງປາຍ ຊິເຂົ້າ 3 ໂມງແລ້ວ ເຂົ້າ 3 ໂມງກະຊິໄດ້ໜຶ້ງເຂົ້າໜຶ້ງນ້ຳ ເພາະວ່າມື້ນີ້ນ້ອງມາຜູ້ດຽວເດີ ນ້ອງລິຕາເພິ່ນກະຢາກຖ່າຍຄລິບນຳ ແຕ່ວ່ານ້ອງບໍ່ກ້າໃຫ້ເພິ່ນເຂົ້າກ້ອງນຳແລ້ວພີ່ນ້ອງ ເພາະວ່າຢ້ານມັນຕິດ. ກະເຫັນທາງຫຼາຍໆ FC ເພິ່ນຄອມເມັນວ່າ ບໍ່ໃຫ້ຖ່າຍນ້ອງລິຕາດົນ ປະມານນີ້ ກະເລີຍບໍ່ຢາກຖ່າຍ. ແລ້ວກະອັນນີ້ມາກັບຊຸດສີບົວ ຊຸດສີບົວ ກະຄືຊຸດນີ້ເປັນຊຸດຂອງທາງແມ່ຮັກຢູ່ຝັ່ງໄທ ທີ່ເຄີຍຝາກເຄື່ອງໃຫ້ນ້ອງສອງເທື່ອ ສອງເທື່ອຫັ້ນແຫຼະ ເຄີຍຝາກ ແລ້ວກະນ້ອງກະໄດ້ແກະໃນມື້ນັ້ນ ແລ້ວນ້ອງກະໄດ້ເວົ້າໃນຄລິບຢູ່ວ່າ ຊຸດນີ້ກະນ້ອງຊິໃສ່ເອງ ກະຄືຊຸດຜູ້ໃຫຍ່ ກະຄືຊຸດກຸມທ້ອງຂອງແມ່ປຸງ ແມ່ປຸງແມ່ມານ ແລ້ວກະບໍ່ແມ່ນແມ່ປຸງກະໃສ່ໄດ້ຄືກັນ ແຕ່ວ່ານ້ອງໃສ່ກະຮູ້ສຶກສະບາຍ ຫາກະໃສ່ມື້ນີ້ຮູ້ສຶກສະບາຍອີ່ຫຼີ. ຊ່ວງນີ້ກະໃສ່ໂສ້ງອີ່ຫຍັງມັນກະຍາກແລ້ວ ມີແຕ່ວ່າໃສ່ຊຸດແບບເປັນກະໂປງຢ່າງດຽວ ແລ້ວນ້ອງຮູ້ສຶກຢູ່ສະບາຍ ແລ້ວກະບໍ່ອຶດອັດ ແລ້ວກະບໍ່ເຈັບອີ່ຫຍັງ. ຖ້າສົມມຸດນ້ອງໃສ່ໂສ້ງແມ່ນມັນຈະແໜ້ນໜ້າທ້ອງນີ້ ມັນຈະຮັດ ແລ້ວກະມັນຮູ້ສຶກແບບມັນເຈັບທ້ອງປະມານນີ້. ຊ່ວງນີ້ກະບໍ່ຄ່ອຍໄດ້ໃສ່ໂສ້ງແລ້ວ ໃສ່ແຕ່ຊຸດກະໂປງ ກະບາງມື້ກະໃສ່ສິ້ນແຕ້ມ ສິ້ນແຕ້ມທີ່ທາງແມ່ຢູ່ວຽງຈັນໄດ້ຝາກມາຫັ້ນແຫຼະ. ບາງມື້ກະໄດ້ໃສ່ສິ້ນແຕ້ມບໍ່ ແລ້ວກະບາງມື້ໄດ້ໃສ່ຊຸດເປັນກຸມທ້ອງນີ້ແຫຼະ. ແລ້ວກະຊ່ວງນີ້ກະຮູ້ສຶກຕົວເອງໂຊມຫຼາຍຢູ່ເນາະ ໂຊມຫຼາຍກະຄືຫຍັງນີ້ ຖ່າຍເບິ່ງໃກ້ໆ ຝ້ານ້ອງເລີ່ມຂຶ້ນນີ້ພີ່ນ້ອງນີ້ ຝ້າເລີ່ມຂຶ້ນຢູ່ນີ້ ແຕ່ວ່າຢູ່ນີ້ແມ່ນສິວນ້ອງບີບເອງນີ້ ຝ້ານີ້ແມ່ນຂຶ້ນຢູ່ບ່ອນດັງ ແຕ່ວ່າບໍ່ຮູ້ວ່າຜູ້ອື່ນຖືພາມີຝ້າຂຶ້ນບໍ່ ແຕ່ວ່ານ້ອງນີ້ເລີ່ມຂຶ້ນແຕ່ເດືອນນີ້ ແຕ່ກ່ອນບໍ່ມີ ຕັ້ງແຕ່ທີ່ຖືພາແລກໆກະບໍ່ມີ ຫາກະມາເລີ່ມຂຶ້ນເດືອນທີ່ໃກ້ຊິຄອດແລ້ວ. ຕ່ວ່ານ້ອງບໍ່ເຄີຍທາຫຍັງເລີຍ ເພາະວ່າຢ້ານ ຖ້າສົມມຸດເຮົາທາຄຣີມອີ່ຫຍັງບໍ ກໍຢ້ານມັນຊິຜິດ ແລ້ວກໍມັນຊິກະທົບຕໍ່ລູກໃນທ້ອງ ນ້ອງເລີຍບໍ່ໄດ້ແຕ່ງອີ່ຫຍັງ. ຊ່ວງນີ້ມີແຕ່ວ່າແບບເປັນໜ້າທຳມະຊາດເລີຍ ມີແຕ່ວ່າຊິຖ່າຍຄລິບກໍມີແຕ່ວ່າທານັ້ນເອົາສີສົບ ເພື່ອໃຫ້ແບບມັນມີສີສັນແດ່. ແຕ່ວ່າເລື່ອງການທາເຂົ້າແປກເຂົ້າປອງອີ່ຫຍັງ ແມ່ນນ້ອງບໍ່ໄດ້ທາ ບໍ່ໄດ້ຕິດໜ້າເລີຍ ຕັ້ງແຕ່ທີ່ຖືພາມາ. ແລ້ວກໍຕັ້ງແຕ່ທີ່ຖືພາມາແລກໆນີ້ແມ່ນນ້ອງໄດ້ທາຢູ່ ພໍດີຕັ້ງແຕ່ໄຕມາດ 2 ແມ່ນນ້ອງບໍ່ໄດ້ທາຄຣີມອີ່ຫຍັງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງ ມີແຕ່ວ່ານ້ອງຄິດວ່າຊິແກະເຄື່ອງ ມີເຄື່ອງທາງແມ່ຮັກຢູ່ນະຄອນຫຼວງເພິ່ນຝາກມາ ກະຄືແມ່ຮັກທີ່ເຄີຍຝາກເຄື່ອງໃຫ້ນ້ອງຕະຫຼອດຫັ້ນແຫຼະ. ຖ້າວ່າມີ FC ຜູ້ໃດຍັງຈື່ກະຈື່ໄວ້ ກໍຄືແມ່ທີ່ເຄີຍຝາກເຄື່ອງຫັ້ນແຫຼະ ຢູ່ເພິ່ນແມ່ນຢູ່ຝັ່ງລາວ ບໍ່ແມ່ນຢູ່ຝັ່ງໄທ. ເພິ່ນກະຊ່ວຍເຫຼືອນ້ອງມາຫຼາຍເທື່ອແລ້ວ ຕັ້ງແຕ່ນ້ອງຍັງບໍ່ທັນໄດ້ສ້າງຄອບຄົວ ເພິ່ນກະໄດ້ຝາກເຄື່ອງຝາກຂອງ ຫຼືວ່າແບບໃຫ້ເງິນແບບຄ່າຢູກຄ່າຢາ ເວລາໄປກວດເອື້ອຍ ທາງແມ່ເພິ່ນກະໃຫ້ ກະໃຫ້ສ່ຳທີ່ແບບຄ່າຢູກຄ່າຢານີ້ແຫຼະພີ່ນ້ອງ. ກະໄດ້ກໍຂໍຂອບອົກຂອບໃຈທາງແມ່ຫຼາຍໆເດີ. ນີ້ ຝ້ານີ້ ໂອ້ ບໍ່ຮູ້ວ່າຍັງຊິຫາຍຫຼືບໍ່ພີ່ນ້ອງ. ນ້ອງຮູ້ສຶກໂຄດທໍ້ເລີຍ ນ້ອງບໍ່ຄິດເລີຍວ່າຕົວເອງຊິມີຝ້າ ເພາະວ່າປົກກະຕິບໍ່ເຄີຍມີພີ່ນ້ອງ. ນີ້ ທັງຝ້າທັງຄໍອີ່ຫຍັງກໍຮູ້ສຶກດຳໂຊມໝົດ ແຂນອີ່ຫຍັງນີ້. ຕອນເປັນສາວກະດຳ ແຕ່ວ່າບໍ່ດຳປານນີ້. ຊ່ວງນີ້ຮູ້ສຶກດຳແຮງເລີຍ ຝ້າອີ່ຫຍັງກະຂຶ້ນ. ກ່ອນນອນກະມີແຕ່ວ່າກິນເຂົ້າອາບນ້ຳແລ້ວກະນອນເລີຍ ບໍ່ໄດ້ທາອີ່ຫຍັງ. ຕອນເຊົ້າຄືກັນ ມີແຕ່ຊ່ວຍໜ້າຊື່ໆ ແລ້ວກະເນາະ ແລ້ວກະອອກໄປເບິ່ງເຮືອນເຂົາເຮັດນີ້ແຫຼະ. ແຕ່ວ່ານ້ອງ ສຳລັບຄລິບນີ້ແມ່ນນ້ອງຈະບໍ່ໄດ້ຖ່າຍອັບເດດເຮືອນເດີພີ່ນ້ອງ ເພາະວ່າບາງຢ່າງກະນ້ອງກະໄປເບິ່ງ ແຕ່ວ່າບໍ່ໄດ້ຖ່າຍ ແຕ່ວ່າບໍ່ໄດ້ຖ່າຍ. ມີແຕ່ວ່າຖ້າຜູ້ໃດຢາກເບິ່ງກໍມີແຕ່ວ່າເຂົ້າໄປເບິ່ງທາງຄລິບຂອງອ້າຍຕູນໄດ້ເດີພີ່ນ້ອງ. ສຳລັບຄລິບນີ້ກໍເປັນຄລິບທີ່ນ້ອງກໍຊິຫາຖ່າຍຈັ່ງຊີ້ແຫຼະ ແລ້ວກໍຊິແກະເຄື່ອງຈັກໜ້ອຍ. ກ່ອນຊິແກະກໍມີແຕ່ວ່າຈະຖ່າຍອັບເດດຢູ່ນີ້ກ່ອນ ເພື່ອໃຫ້ໄດ້ເວລາ. ພຸ້ນເຮືອນ ນີ້ກາເຟຂອງແມ່ຍ່າ ເພິ່ນຂໍປູກກາເຟທີ່ເຫຼືອນ້ອງກັບອ້າຍຕູນປູກ. ແຕ່ວ່າກາເຟແມ່ຍ່ານີ້ງາມໆ ກາເຟຂອງນ້ອງກັບອ້າຍຕູນຍັງບໍ່ຮອດສ່ຳນີ້ງາມ ຍອດແດງກໍຍັງບໍ່ທັນໄດ້ອອກ. ແຕ່ວ່ານີ້ງາມໄວ ຕັ້ງແຕ່ທີ່ໄປໃສ່ປຸຍມາ ນ້ອງກັບອ້າຍຕູນກໍບໍ່ເຄີຍໄດ້ໄປຢາມເລີຍ ສວນກາເຟ. ແຕ່ວ່າໃນໃຈນ້ອງກໍຄືແບບຮູ້ສຶກຢາກໄປແຮງ ກໍຄືຢາກໄປເບິ່ງສວນກາເຟຂອງຕົວເອງນີ້ແຫຼະ ຜົນຜະລິດຜົນປູກຂອງຕົວເອງ ກໍຮູ້ສຶກຢາກເບິ່ງແດ່ວ່າງາມຮອດໃສແລ້ວ ປະມານນີ້. ຝົນຕົກ ແຕ່ວ່າຕັ້ງແຕ່ມື້ວານກະບໍ່ຄ່ອຍຕົກແລ້ວ. ນີ້ຢູ່ນີ້ ພຸ້ນແມ່ນເຮືອນຂອງພວກນ້ອງເອງ. ຂາມນີ້ກໍບໍ່ໄດ້ໝາກເນາະພີ່ນະ ຄັນໝາກນີ້ ໂອ້ ເນາະ ໄດ້ເກັບກິນ. ຮູ້ສຶກຢາກໝາກກ້ວຍແຮງພີ່ນ້ອງ. ໝາກກ້ວຍສຸກຢູ່ສວນແມ່ກໍບໍ່ມີ ໂທຖາມແມ່ແລ້ວ ຢາກກິນໝາກກ້ວຍ. ຊ່ວງນີ້ນ້ອງກັບໄອ້ຕູນກະບໍ່ໄດ້ໄປທາງໃດ ໄອ້ຕູນເພິ່ນກະມີແຕ່ວ່າໄປເບິ່ງເຮືອນ ຄັນເພິ່ນໄດ້ລົງທ່າແຕງກະຊິໃຫ້ເພິ່ນຊື້ໝາກກ້ວຍຢູ່ ແຕ່ວ່າເພິ່ນກະບໍ່ໄດ້ລົງແລ້ວຊ່ວງນີ້ ຢູ່ນີ້ບໍ່ມີຂາຍ. ອັນນີ້ເປັນຫ້ອງນ້ຳຂອງນ້ອງລິຕາເພິ່ນ ພໍ່ເພິ່ນເຮັດເອງເລີຍນີ້. ທີ່ຈິງແລ້ວເພິ່ນກະຄິດຊິສ້າງບ້ານນີ້ແຫຼະ ສ້າງເຮືອນຢູ່ບ່ອນນີ້ ນີ້ໆ ເພິ່ນກະຖົມແລ້ວ ຖົມກະຄືຊິແມ່ນມື້ດຽວ ຄືຊ່ວງດຽວກັບໄອ້ຕູນຖົມນີ້ແຫຼະ ແຕ່ໂດຍຄວາມວ່າ ນ້ອງກັບໄອ້ຕູນສ້າງກ່ອນ ເພິ່ນກໍເລີຍໄດ້ຢຸດ ແຕ່ວ່າເພິ່ນກໍໄດ້ຊື້ກຽມອີ່ຫຍັງແລ້ວ ແຕ່ວ່າຍັງບໍ່ທັນໄດ້ໝົດເຄື່ອງຂອງ ເພິ່ນຊື້ຍັງບໍ່ທັນໄດ້ໝົດ. ພາຍຸເຂົ້າ ພາຍຸເຂົ້າ. ນີ້ ເພິ່ນກໍໄດ້ຊື້ກະເບື້ອງມາໄວ້ແລ້ວ ກັບດິນບລັອກ ແຕ່ວ່າດິນບລັອກນີ້ບໍ່ພໍດອກ. ປະຕິໂທ. ນີ້ ຕອນແລງນີ້ແດດອອກແລ້ວພີ່ນ້ອງ ແຕ່ວ່າຕອນເຊົ້ານີ້ຕົກເລື້ອຍໆເລີຍ ບໍ່ຢຸດ ຕົກນຳ ມີລົມພັດນຳ. ກີ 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 ກີ. ບໍ່ວ່າຊິຫາຄົບໄກ່. ລູກໝາຂ້ອຍນີ້ ໂອ້ ບໍ່ແມ່ນ ຫຼິ້ນກັບເດັກນ້ອຍ. ກີ ກີເອີຍ ໃຫຍ່ແລ້ວຍັງຫຼິ້ນກັບໝາເດັກນ້ອຍ ກັບໝານ້ອຍ. ທາງພຸ້ນແມ່ນທາງໄປເຮືອນຂອງນ້ອງກັບໄອ້ຕູນ ແຕ່ວ່ານີ້ເຮືອນຄືກັນ. ທາງນີ້ແມ່ນທາງໄປສວນເດີພີ່ນ້ອງ ພຸ້ນ. ຖ້າວ່າຜູ້ໃດຍັງຈື່ກະຢູ່ເຂດນີ້ຫັ້ນແຫຼະ ທີ່ນ້ອງຂີ່ລົດກັບອ້າຍສາຍຝົນ ແລ້ວກະໄອ້ຕູນເພິ່ນແລ່ນນຳ ແລ້ວກະຈົນຮອດພຸ້ນ. ຖ້າຜູ້ໃດຍັງຈື່ ແຕ່ກະໄປພຸ້ນ ພຸ້ນແມ່ນທາງໄປສວນຂອງອ້າຍສາຍຝົນເລີຍ. ບາງມື້ກະເບິ່ງລູກໝາແລ້ວກະຮູ້ສຶກແບບເປັນລູກຂອງຕົວເອງເລີຍພີ່ນ້ອງ ບໍ່ຮູ້ເປັນຫຍັງ ເບິ່ງແລ້ວກະຮູ້ສຶກອີ່ຕົນລູກໝາແຮງ. ດຽວຊິໄປເບິ່ງກາເຟ ປາດ ກາເຟຂອງແມ່ຍ່າເດີພີ່ນ້ອງ. ແຕ່ວ່ານີ້ແຫຼະ ຖົງທີ່ນ້ອງກັບໄອ້ຕູນຫາຍໃນຊ່ວງນັ້ນ ແຕ່ວ່າຫາຍນີ້ແມ່ນຫາຍໃຫ້ແມ່ຍ່າ ເພິ່ນປູກແລ້ວເດ້ນີ້ ງາມແລ້ວ. ຖົງໄອ້ຕູນຊື້ໃຫ້ ແລ້ວກໍດຽວນີ້ເປັນຂອງອ້າຍກົກເພິ່ນຢູ່ນີ້. ແລ້ວກໍພຸ້ນ ກາເຟເບື້ອງພຸ້ນແມ່ນຂອງລູກຊາຍກາງເພິ່ນ ຢູ່ນີ້ລູກຊາຍກົກ ຢູ່ນີ້ຂອງແມ່ຍ່າເອງ. ປ້ານ້ອງກໍຊິມາແກະເຄື່ອງເດີ ໄປພໍ້ກັນຢູ່ໃນເຮືອນໃຫຍ່ເລີຍ ແກະເຄື່ອງ. ນີ້ ພໍ່ແມ່ພີ່ນ້ອງ ຕອນນີ້ກໍຢູ່ເຮືອນເດີ ຊິມາແກະເຄື່ອງ. ມາເປັນນີ້ເນາະ ເຄື່ອງມີສາມຖົງ ແຕ່ວ່າບໍ່ທັນຮູ້ວ່າມີຫຍັງແດ່ ແຕ່ຕາມທີ່ຄຸຍນຳແມ່ນີ້ ແມ່ນຈະເປັນເຄື່ອງເດັກນ້ອຍ ແມ່ເພິ່ນວ່າຝາກໃຫ້. ມືດງຶບ ງຶບ. ເຢ້ ແຊບພີ່ນ້ອງ ກິນກັບເຂົ້າແຊບ. ອັນນີ້ແມ່ໄດ້ປົນກັບຜັກເຜັດແລ້ວ ກັບແຈ່ວນັ້ນລະ ໄດ້ປະສົມ ແຕ່ວ່າມັນຄືກັນກັບນີ້ ແຕ່ວ່ານີ້ໄດ້ໃສ່ແຈ່ວ. ໂອ້ ຂະໜົມ ຂະໜົມເດີ ຂະໜົມກ້ວຍ ຫຼືວ່າແມ່ເພິ່ນເຮັດເອງບໍ່ ຂະໜົມ ລອງແກະ. ຊິເຮັດຫຍັງ? ດິນນຶກເອດຈ້າຂະໜົມ ນີ້ພີ່ນ້ອງ ຂະໜົມກ້ວຍເດີ ແຊບ ແຕ່ວ່າແມ່ເຮັດເອງບໍ່? ຈາກນະຄອນຫຼວງ. ເຄີຍແລ້ວ. ເຄີຍແລ້ວ. ເອົາຕົ້ມເຄື່ອງເອົາໄປຝາກ. ບໍ່ໄປນຳແມ່ຢູ່. ລອງເທົ້າເດັກນ້ອຍ. ລອງເທົ້າ ລອງເທົ້າ ມີຢູ່ສີ່ຄູ່. ເຄີຍໄປຈານະ? ອາລາ ຕົ້ມ ອາລາວ່າເປັນຫຍັງ? ຂະໜົມ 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 ໄປແມ່ ເດັກນ້ອຍ ຊື່ເດັກນ້ອຍ. ນາຍກະເດັກ ມີຈຸປະເປ. ອັນນີ້ກໍຈະເປັນເຄື່ອງເດັກນ້ອຍແບບເລເກີດ ທາງແມ່ເພິ່ນວ່າຝາກໃຫ້ ມີສອງຊຸດ ແພງາມອີກ. ເມື່ອມາຈາເປັນອອຍມາ ລອງຈາ ເປັນອອຍແລ້ວມາຈາ. ເອີ ຄັກແຕ່ມຸງດູ ເປັນເຄື່ອງຄືກັນ. ໂຕ ແມ່ນຫຍັງ? ແພ ເປັນອອຍມາ ເປັນອອຍ ຫຼືວ່າແພອ້ອມບໍ່ນີ້? ແພອ້ອມ ຫຼືວ່າຜ້າຫົ່ມ ບໍ່ຮູ້. ໄປ ເລີ່ມແລ້ວ ເລີ່ມ. ນີ້ ໜ້າຮັກ. ນີ້ເດ້ ເນາະ ອັນຈະອາຫາດເກ ເຕົ້າຍົກປຸກປະລະເຕົ້າ. Jangan dak yang pernah saja. ນີ້ ນີ້ກໍຈະເປັນເສື້ອເດັກນ້ອຍຄືກັນເດີພີ່ນ້ອງເດີ ໜ້າຮັກອີ່ຫຼີ ເສື້ອເລເກີດ. ເລີ່ມ ນີ້ກໍຈະເປັນໝວກ ໝວກເດັກນ້ອຍ. ມັນຢາກມືດແດ່ພີ່ນ້ອງ ເພາະວ່າເປີດປະປະຕູບໍ່ໄດ້ ລົມພັດແຮງ. ອັນນີ້ກໍຈະເປັນໝວກຄືກັນ ອັນນີ້ເປັນສີຊົມພູ. ບາ ຊົງເລິງ ເລິງສອງ ນີ້ມັນດອກລະ ສີບົວ ຊົງເດີນ ຊົງຮັບເງິນເດືອນ ໄດ້ຮັບເງິນເດືອນ ຮັບເງິນເດືອນ. ຕະໄວຍົງຕັງອະ ມັນຢາກມືດພີ່ນ້ອງເອີຍ. ອັນນີ້ແມ່ນໜ້າຮັກທີ່ສຸດເລີຍ ຕາມນ້ອງເບິ່ງນີ້ ເປັນສີບົວ ເພາະວ່ານ້ອງມັກສີບົວ ມັກທີ່ສຸດນີ້. ຖ້າມີລູກສາວຊື້ເຄື່ອງໃຫ້ສີບົວ ຄືມັກສຸດ. ອັນນີ້ກໍເປັນສີບົວຄືກັນ ໜ້າຮັກໝົດເລີຍນີ້. ທາງແມ່ເພິ່ນຝາກມາ. ອັນນີ້ບ່ອນອີ່ຫຍັງບໍ່ຮູ້. ອັນນີ້ແມ່ນນ້ອງບໍ່ຮູ້ຫຍັງເດີ ຖ້າວ່າ FC ຖ້າຜູ້ໃດຮູ້ກໍຄອມເມັນແດ່ ມັນເປັນແພອ້ອມບໍ່ ຫຼືວ່າຜ້າຫົ່ມຂອງເດັກນ້ອຍນີ້. ນີ້ຄືກັນ ໂອ້ ຜ້າຫົ່ມ ຜ້າຫົ່ມຕຸ່ມເດັກນ້ອຍ. ໝົດແລ້ວ. ນີ້ ອັນນີ້ກໍສີບົວຄືກັນ. ຖືວ່າ ນີ້ ຖືວ່າຫຼາຍເຕີບເດ້ແມ່ຝາກ ມີແຕ່ວ່າໂຕໃໝ່ໆເລີຍ. ຈະແກະເປັນຖົງສຸດທ້າຍວ່າມີຫຍັງ. ແມ່ນຫຍັງເນາະ? ອັນໃຫຍ່ ອັນນີ້ພີ່ນ້ອງ ນ້ອງບໍ່ຮູ້ວ່າແມ່ນຫຍັງ ແນວແຍ ແນວແຍຫູ. ປ້າ ຢູ່ນີ້ມີແຕ່ຖົງຂີ້ອອມໝົດ ໜຶ່ງແພັກ ສອງແພັກ ສອງແພັກເດີພີ່ນ້ອງເດີ ຖົງຂີ້ອອມ ອັນນີ້ທາງແມ່ເພິ່ນຝາກມາ. ຄືຊິແພງ ເພາະວ່າຕາມທີ່ນ້ອງເບິ່ງກະເບິ່ງຢູ່ໃນອອນລາຍນີ້ແຫຼະ ມັດໜຶ່ງນີ້ກະແພງເຕີບແລ້ວພີ່ນ້ອງ ຄັນຊື້ເປັນແພັກນີ້ແຮງແພງ. ຜ້າອ້ອມສຳລີ ກະຊິລອງແກະເບິ່ງ ຊິລອງແກະ ເປັນອັນໃຫຍ່ບໍ່ ຫຼືວ່າຕົວນ້ອຍ ເປັນໃຫຍ່ຫຼືວ່າເປັນນ້ອຍ. ນີ້ກະພື້ນໃຫຍ່ຢູ່ພີ່ນ້ອງ. ໂອ້ ຍັງໂກຍອດກຸຕິ ຕີໄປ. ພື້ນໃຫຍ່ຜ້າອ້ອມນີ້ພີ່ນ້ອງ ນີ້ ແຕ່ວ່າບໍ່ຮູ້ວ່າພໍຫຼືບໍ່ ເພາະວ່ານ້ອງບໍ່ເຄີຍໄດ້ ແລະ ບໍ່ເຄີຍຊື້. ຜ້າອ້ອມມີສອງແພັກເດີພີ່ນ້ອງ ບໍ່ຮູ້ວ່າພໍຫຼືບໍ່ ຫຼືວ່າເຫຼືອ. ແລ້ວກໍຈະມີເຄື່ອງເດັກນ້ອຍແລກເກີດນຳ ທາງແມ່ເພິ່ນຝາກມາ ມີແຕ່ຊຸດງາມໆ ແລ້ວກໍຊຸດໜ້າຮັກໝົດ. ແມ່ນີ້ກໍຊື້ເໝາະ ເປັນຊຸດຜູ້ຍິງເລີຍ. ດຽວເຮົາກໍຊິມາພັບກ່ອນ. ເຫັນພາບແລ້ວ ນີ້ ຊຸດລູກສາວ ມາໂມດ ອຸ້ຍ ຊຸດນີ້ເປັນສີຊົມພູ. ມີໝວກ ມີໝວກສອງຜືນ. ນີ້ ນີ້ແພ ກໍມີລອງເທົ້າສີຂຽວ. ລອງເທົ້ານີ້ໃສ່ໄດ້ຈົນຮອດ 5 ເດືອນ ຫຼືວ່າ 1 ປີກໍໃສ່ໄດ້. ໂອ້ ຊິປະຢູ່ນີ້ນະ. ເອົາເນາະ ຖ່າຍຮູບ. ໂອ້ ໄດ້ກະດິດັງເດ້. ອາດຈະມີກະດິສີຂາວນີ້ ເອົາ ຊິໃຫ້ນ້ອງຕາຖ່າຍຮູບສີຂາວນີ້. ຢາ ກະດິ ກະດິລະ. ເອົາ ຂອບໃຈຄ່ະ. ໂອເຄ ມີແຕ່ວ່ານ້ອງກະແກະເຄື່ອງເປັນທີ່ຮຽບຮ້ອຍແລ້ວ. ກະສະຫຼຸບກໍຄືຊຸດຂອງເດັກນ້ອຍແບບແລກເກີດ ທາງແມ່ເພິ່ນກະໄດ້ຄຸຍນຳແມ່ແລ້ວ. ທາງແມ່ເພິ່ນວ່າຊິຊື້ຊຸດໃຫ້ ກໍຄືຊຸດແລກເກີດຂອງເດັກນ້ອຍນີ້ແຫຼະ. ກໍຄືເຄື່ອງລວມທັງໝົດນີ້ແມ່ວ່າເປັນເຄື່ອງຂອງນ້ອງເອງເລີຍ ກໍປະມານນີ້. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈທາງແມ່ຫຼາຍໆເດີ ທີ່ເອັນດູ ແລ້ວກໍສົງສານເມດຕາລູກ ແລ້ວກໍຊື້ເຄື່ອງຂອງໃນທຸກສິ່ງທຸກຢ່າງນີ້ແຫຼະ ອັນໃດທີ່ແບບວ່າລູກບໍ່ຮູ້ແມ່ກໍຊື້ໃຫ້ ກໍປະມານນີ້. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ແລ້ວກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ການເຮັດການສ້າງຫຍັງກໍຂໍໃຫ້ລ່ຳໃຫ້ລວຍ ສາທຸ. ມີແຕ່ວ່ານ້ອງກໍຊິມ້ຽນເຄື່ອງຂອງ ແລ້ວກໍຊິໄດ້ຈົບຄລິບກ່ອນ. ສຳລັບຄລິບນີ້ນ້ອງກໍຊິໄດ້ຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າເດີ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ບາຍ. ນີ້ໄດ້ເຄື່ອງຫຼາຍເຕີບເດ້.